ເຂົາຂົນອາວຸດທັນສະໄໝເຂົ້າມາປົກປ້ອງຢູເຄຣນ, ພ້ອມນັ້ນຍັງສົ່ງນັກຊ່ຽວຊານເຂົ້າມາປະຈຳການຊ່ວຍເຫຼືອຢູເຄຣນອີກ. ອັນນີ້ສຳຄັນພີ່ນ້ອງ. ດັ່ງນັ້ນ ຢູເຄຣນນັ້ນກາຍເປັນສະໜາມໂລກແລ້ວ, ສະໜາມລົບຂອງໂລກ. ລອງແຮງກັນລະຫວ່າງພວກສາມານກັບພວກປະຊາທິປະໄຕ. ໂທດ. ໃນຕອນນີ້ພີ່ນ້ອງ, ຢູເຄຣນໄດ້ຮັບອາວຸດທັນສະໄໝ. ເຖິງແມ່ນຣັດເຊຍຈະຖະຫຼົ່ມດ້ວຍຈະຫຼວດ ຍິງທາງໄກໄປ, ມັນກໍບໍ່ເກີດຜົນຫຍັງ. ຖືກປະຊາຊົນຕາຍ, ເຮືອນຊານເພພັງ. ອັນນັ້ນກໍບໍ່ໄດ້ເປັນການເຮັດໃຫ້ລັດຢູເຄຣນນັ້ນຈະຍອມຈຳນົນໃຫ້ຣັດເຊຍ. ຍິ່ງເພີ່ມຄວາມເຂັ້ມແຂງ, ຍິ່ງເພີ່ມຄວາມກ້າຫານ, ຍິ່ງເພີ່ມຄວາມຄຽດແຄ້ນຕື່ມອີກໃຫ້ປະຊາຊົນຢູເຄຣນ, ໃຫ້ເຂົາເຈົ້າເປັນນ້ຳໜຶ່ງໃຈດຽວກັນ ເພື່ອຕໍ່ສູ້ຜ່ານຜ່າກັບອຸປະສັກ, ເພື່ອຕໍ່ສູ້ຜ່ານຜ່າກັບຄວາມນາບຂູ່ຈາກອັນນ່າ ຣັດເຊຍ. ດັ່ງນັ້ນ ຄັນບໍ່ຢາກຟັງກໍເຊີນອອກໄປເດີ ອັນນັ້ນ ອັນຄົນກວນນີ້ນະເນາະ, ເຊີນອອກໄປເດີ, ບໍ່ຕ້ອງມາວຸ່ນວາຍສາຍຝົນດອກເນາະ. ມັນກວນສະມາທິໃນການເວົ້າ, ມັນມາກວນຢູ່ນີ້ແຫຼະ ເພາະວ່າລູກນ້ອງໂຈນພວກນີ້ນະ. ດັ່ງນັ້ນພີ່ນ້ອງ, ສິ່ງທີ່ວ່າຢູເຄຣນໄດ້ຜ່ານຂໍ້ພິສູດມາແລ້ວ. ໜຶ່ງ ການສູ້ລົບ ເປັນການສູ້ລົບທີ່ມີແບບມີແຜນ ແລະ ໄດ້ລະບົບການໄປຝຶກນຳອັງກິດ, ຝຶກນຳນາໂຕ້, ຝຶກນຳອາເມລິກາ, ກັບມາກໍອອກສະໜາມລົບໄດ້ມາດຕະຖານ, ໃຊ້ອາວຸດຂອງອາເມລິກາ, ໃຊ້ອາວຸດຂອງນາໂຕ້ໄດ້. ຄົນຢູເຄຣນ, ທະຫານຢູເຄຣນ ເປັນຄົນທີ່ຝຶກງ່າຍ, ມີຄວາມຮູ້, ມີຄວາມເຂົ້າໃຈ. ເລື່ອງຄວາມຮູ້ມັນສຳຄັນ. ເຂົາເຈົ້າເວົ້າພາສາອັງກິດໄດ້ຫຼາຍຄົນ, ນັກປົກຄອງ, ນັກບໍລິຫານ, ຜູ້ແທນ ເວົ້າພາສາອັງກິດໄດ້, ມັນຈຶ່ງສື່ສານໄດ້ງ່າຍ. ຖ້າເຂົາເວົ້າເປັນພາສາຢູເຄຣນກໍໄດ້ບໍ? ໄດ້, ແຕ່ວ່າຄວາມເຂົ້າໃຈມັນຈະນ້ອຍ. ແມ່ນຕັ້ງແຕ່ປະທານາທິບໍດີກໍເວົ້າພາສາອັງກິດໄດ້. ອັນນີ້ສຳຄັນເດ້. ຜູ້ແທນຂອງເຂົາອອກເດີນສາຍຢູໂຣບ, ອອກເດີນສາຍອາເມລິກາ, ສະຖານທູດຂອງເຂົາ ເພື່ອສ້າງຄວາມເຂົ້າໃຈໃຫ້ຢູໂຣບ ແລະ ນາໂຕ້, ປະເທດມະຫາອຳນາດຕ່າງໆ ໃຫ້ເຂົ້າໃຈສະຖານະການໃນຢູເຄຣນ. ເຂົາຈຶ່ງໄດ້ຜົນ. ການສະໜັບສະໜູນຫຼັ່ງໄຫຼມາ, ອາວຸດປ້ອງກັນຫຼັ່ງໄຫຼມາ, ເງິນຄຳຊ່ວຍເຫຼືອຫຼັ່ງໄຫຼມາ. ອັນນີ້ກໍໜ້າຊື່ນຊົມຜູ້ປົກຄອງບໍລິຫານຢູເຄຣນ. ນອກຈາກນັ້ນ, ກອງທັບຢູເຄຣນຄືບໜ້າ ປົດປ່ອຍເມືອງເຄີເຊີນໄດ້ແລ້ວ. ດຽວນີ້ເລີຍໃສ່ໄຄຣເມຍແລ້ວບາດນີ້, ຟາດໄຄຣເມຍໄປແລ້ວ. ຄືນນີ້ຂ້າພະເຈົ້າເບິ່ງ ໝຸ່ນອຸຍປຸ້ຍ. ພວກຣັດເຊຍທີ່ມາແລ່ນເຂົ້າມາບຸກລຸກໃນໄຄຣເມຍນັ້ນ ພາກັນແຕກຖອຍກັບບ້ານ, ແຫ່ກັນກັບປະເທດ, ຢ້ານຕາຍ. ດັ່ງນັ້ນ ທະຫານຢູເຄຣນປົດປ່ອຍໄປເກືອບໝົດແລ້ວພີ່ນ້ອງ, ຍັງໜ້ອຍດຽວບາດນີ້, ຍັງໜ້ອຍດຽວ. ຂ້າພະເຈົ້າເບິ່ງໃນແຜນທີ່ ເຫຼືອໜ້ອຍດຽວ. ກໍຄິດວ່າໃນອີກບໍ່ນານ ຢູເຄຣນຈະປົດປ່ອຍໃຫ້ໝົດ. ຄັນຊິຍັງກໍຍັງແຕ່ໄຄຣເມຍນັ້ນແຫຼະ ຫຼືຍັງລູຮັນນັ້ນແຫຼະ, ແຕ່ບ່ອນອື່ນນີ້ຈະປົດປ່ອຍໝົດກ່ອນໜ້າໜາວນີ້. ທະຫານຣັດເຊຍພະຍາຍາມ ຕໍ່ຕ້ານຄືນ, ຂົນທະຫານມາໃໝ່, ສົ່ງທະຫານມາໃໝ່, ເອົານາຍພົນມາ. ທະຫານຢູເຄຣນກໍຈັບໄດ້ອີກ. ໂທດເດີ ໄຕ້ໄຟກ່ອນ ເພາະວ່າແສງມັນມືດບໍ່ພໍ. ດັ່ງນັ້ນພີ່ນ້ອງ, ທະຫານຢູເຄຣນຈັບນາຍພົນໄດ້, ນາຍພົນຂອງຣັດເຊຍ. ຈັບໄດ້ນາຍພົນໂທພຸ້ນໃດ໋ພີ່ນ້ອງ. ແລ້ວຈັບສະເລີຍໄດ້ຫຼາຍພັນຄົນ, 5,000 ກວ່າຄົນນັ້ນຍອມຈຳນົນວາງອາວຸດ, ລົດຖັງລົດຊາ ເອົາມາມອບໃຫ້ຢູເຄຣນ. ອັນນີ້ສຳຄັນພີ່ນ້ອງ, ເອົາມາມອບໃຫ້, ຍອມຈຳນົນວາງອາວຸດ. ແປັບດຽວເດີພີ່ນ້ອງເດີ, ຈັດການໝໍນີ້ກ່ອນ ເພາະວ່າມັນກວນຫຼາຍນະ. ໃນເມື່ອວ່າຣັດເຊຍຂົນທະຫານໃໝ່ມາ, ມາກະຕົກຖືກເປົ້າ, ຖືກເປົ້າອາວຸດຂອງຢູເຄຣນພໍດີ, ຢູ່ລະຫວ່າງ 30-40 ກິໂລແມັດ. ຈັດການໄປ, ເພາະວ່າຈະຫຼວດໄຮມາຂອງຢູເຄຣນນັ້ນໄປໄດ້ຮອດ 80 ກິໂລແມັດ. ປືນຮາວິດເຊີຍິງລູກເອັກຄາລິເບີ ຫຼື ຈະຫຼວດນຳວິຖີເຂົ້າເປົ້າທັນທີ. ກອງພົນກອງພັນຂອງທະຫານຣັດເຊຍທີ່ເຂົ້າມານັ້ນ ລາບປານໜ້າກອງໄຊ. ລົດຖັງອອກເຄື່ອນໄຫວເປັນເປົ້າທັນທີ. ເຂົາໃຊ້ຈາເວລິນ, ເຂົາໃຊ້ຈະຫຼວດແອນລໍຕ່າງໆທຳລາຍ, ລາບຄາບເປັນເສດເຫຼັກ. ໜ້າສັນລະເສີນບໍ່ພີ່ນ້ອງ? ສົງຄາມຄັ້ງນີ້ເປັນສົງຄາມທີ່ໂລກທັງໂລກຮຽນຮູ້, ແມ່ນແຕ່ຈີນ, ປະເທດຕ່າງໆ ກໍຍັງມາຕິດຕາມສົງຄາມໃນຢູເຄຣນ. ເພາະວ່າຈີນແຕ່ກີ້ຄິດວ່າຍຶດໄຕ້ຫວັນນີ້ແມ່ນປອກກ້ວຍໂລດວ່າຊັ້ນເດ, ໄຕ້ຫວັນນະ ກິນໂລດກິນ. ແຕ່ຕອນນີ້ຈີນກືນບໍ່ເຂົ້າຄາຍບໍ່ອອກແລ້ວພີ່ນ້ອງ, ທີ່ຈີນຈະໄປຍຶດໄຕ້ຫວັນແບບງ່າຍໆ, ເພາະວ່າແຜ່ນດິນບໍ່ໄດ້ຕໍ່ກັນ. ສອງມາແລ້ວ ເຮືອ ລົດຖັງ ເອົາຈຳນວນພົນຂຶ້ນບົກ ບໍ່ງ່າຍແລ້ວພີ່ນ້ອງ, ເພາະວ່າໄຕ້ຫວັນມີອາວຸດ ມີຈະຫຼວດໄຮມາໄວ້ຫຼວງຫຼາຍໃຜມາ, ຊື້ໄວ້ຫຼວງຫຼາຍໃຜມາ ແລະ ຈະຫຼວດຕ້ານລົດຖັງຫຼວງຫຼາຍໃຜມາ, ຍົນຍານພາຫະນະ F-35 ໄຕ້ຫວັນກໍມີ. ແລ້ວຍັງມີກອງທັບອາເມລິກາໜູນຫຼັງ, ໜູນຫຼັງໂດຍຕົງໂລດ, ບໍ່ຄືກັນກັບຢູເຄຣນ. ໃນຢູເຄຣນນັ້ນ ອາເມລິກາບໍ່ໄດ້ເຂົ້າໄປກ່ຽວຂ້ອງດ້ານການທະຫານໂດຍຕົງ, ສົ່ງແຕ່ອາວຸດ ແລະ ຜູ້ຊ່ຽວຊານເຂົ້າໄປແນະນຳເທົ່ານັ້ນ. ແຕ່ໃນໄຕ້ຫວັນ, ເສິກໄຕ້ຫວັນກັບຈີນນັ້ນ ຖ້າເກີດຂຶ້ນ, ຈີນຈະງຽບໄປໃນໄລຍະນີ້, ບໍ່ຜະເວີຜະຫວາປານໃດ, ເພາະວ່າເຫັນຢູເຄຣນແລ້ວ. ຖ້າຕໍ່ສູ້ກັບໄຕ້ຫວັນ, ຈີນກໍຈະເຈີກັບຍີ່ປຸ່ນ, ຈະເຈີກັບເກົາຫຼີໃຕ້, ຈະເຈີກັບອາເມລິກາ ແລະ ເຈີກັບຄົນທັງໂລກທີ່ລຸມຊ່ອຍໄຕ້ຫວັນ. ແຕກຕ່າງກັນເດ້ບັດນີ້. ດັ່ງນັ້ນຈີນຈຶ່ງຖອຍ, ຄວາມຄິດທີ່ຢາກຍຶດໄຕ້ຫວັນນັ້ນຖອຍໄປ, ເພາະວ່າສົງຄາມໃນຢູເຄຣນນັ້ນ. ແລ້ວເລື່ອງໂດຣນ, ໄຕ້ຫວັນເປັນຄົນສົ່ງໂດຣນໃຫ້ຢູເຄຣນ. ໂດຣນການຄ້າ, ໂດຣນຫຼິ້ນທຳມະດານີ້ນະ, ໄຕ້ຫວັນເຮັດໄດ້ຫຼາຍຊະນິດ, ສົ່ງໃຫ້ຢູເຄຣນ, ຢູເຄຣນໄປປັບມາໃຊ້ເປັນການຖິ້ມອາວຸດ. ແລ້ວບັດນີ້ພີ່ນ້ອງ, ໄຕ້ຫວັນເປັນຄົນຜະລິດໂດຣນ, ມີຊິບຜະລິດໂດຣນໄດ້ຫຼວງຫຼາຍໃຜມາ, ມີບໍລິສັດຜິດໂດນໂດຍຕົງ ໃສ່ Made in China ແລ້ວໄຕ້ຫວັນຕ້ອງຄິດໃໝ່ຊະແລ້ວ ຕ້ອງສ້າງໂດຣນແບບນັ້ນໃນລາຄາຖືກໆ ໃຫ້ສາມາດຕິດລະເບີດໄດ້ 10 ລູກລຳໜຶ່ງ ລູກ 60 ໄດ້ 10 ລູກ. ໃຫ້ຄິດເບິ່ງພີ່ນ້ອງ ວ່າມັນຈະເກີດສ່ຳໃດ ເຮັດມີກະບອກ ຫ້ອຍລູກ 60 ໃສ່ ໄປຮອດແລ້ວຢ່ອນລົງມາເທື່ອລະລູກ ຊິເປັນຈັ່ງໃດລະພີ່ນ້ອງ? ເຫັນບໍ່? ພີ່ນ້ອງເຄີຍເຫັນບໍ່ໂດຣນ ທີ່ຢູ່ປະເທດໄທເຂົາເຈົ້າເອົາບິນອັນນ່າ ພົ່ນຢາຫັ້ນນະ ເຫັນບໍ່? ມັນຕິດໄດ້ເປັນຫຼາຍໆລູກ ມັນເປັນລູກໃຫຍ່ໆກໍໄດ້ ຂະໜາດເຕົ້າຢາພົ່ນໄປຫັ້ນນະ ມັນຈັກລິດ ມັນຍັງເອົາບິນໄປໄດ້. ອັນນັ້ນແຫຼະພີ່ນ້ອງ ໂດຣນໃຫຍ່ຂະໜາດນັ້ນນະ ລະດັບໃຫຍ່ເຕີບ ສາມາດບິນ ບໍ່ຕ້ອງໃຊ້ຄົນແລ້ວດຽວນີ້ນະ ໄປລົບເອງນະ. ດັ່ງນັ້ນ ຢູເຄຣນຊ່ຽວຊານ ເອົາໄປປັບແກ້ໄດ້. ອັນນີ້ມັນເປັນຄວາມສະຫຼາດຊານໄຊຂອງຢູເຄຣນ ທັງໂລກກໍຕະລຶງ ອາເມລິກາກໍຄິດບໍ່ເຖິງ ບໍ່ຄິດວ່າຢູເຄຣນຊິຂະໜາດນີ້ ຊິເອົາໂດຣນ ອັນພົນລະເຮືອນທຳມະດານີ້ມາເຮັດສົງຄາມໄດ້. ແຕ່ຄົນຢູເຄຣນ ເອັນຈິເນຍຢູເຄຣນນັ້ນ ຊ່ຽວຊານ ແລະ ມີຄວາມສະຫຼາດໃນການຜະລິດ ໃນການປັບແກ້ ຈັດການກັບຣັດເຊຍໄດ້ສະບາຍ. ລົດຖັງເລີຍກາຍເປັນເສດເຫຼັກ. ທະຫານທີ່ເຄື່ອນດ້ວຍເທົ້າໄປຕາມຖະໜົນຫົນທາງຕາມປ່າ ກໍກາຍຖືກໂດຣນນ້ອຍໆຫັ້ນຢ່ອນອາວຸດໃສ່ ຂາຫັກແຂ້ງຂາດ ຄານກະດູກກອມດ້ອມນຳປ່ານຳດົງ. ຖືກໂດຣນຍິງລົງມາແລ້ວ ຖືກແລ້ວ ໄປຕາຍຢູ່ໃນປ່າ ບໍ່ມີໃຜເບິ່ງກໍມີ ຫຼວງຫຼາຍໄພມາກ ເພາະວ່າມັນຖືກຫຼາຍຄົນເດ້. ລະເບີດນັ້ນຖິ້ມລົງມາ ຖ້າເຈົ້າຍ່າງນຳກັນ ຫຼືວ່າເປັນຈຸ້ມກັນໄປນີ້ ມັນຖືກໝົດທຸກຄົນ ເກືອບໝົດທຸກຄົນ. ສະເກັດຂອງມັນເຂົ້າທ້ອງ ເຂົ້າຂາ ເຂົ້າຕົນ ເຂົ້າໂຕ ແລ້ວເຈັບປວດໂອຍໂຄຍຄາງ ເສຍເລືອດແລ້ວກໍຕາຍ. ບໍ່ມີໃຜມາປົວ ບໍ່ມີໃຜມາເອົາກັນປົບ ເພາະລົດທີ່ຈະມານັ້ນ ຄັນເອົາລົດມາເອົາ ຂ້າພະເຈົ້າເຫັນແລ້ວ ກຳລັງຫາມຄົນເຈັບໄປນະ ເຂົາຢ່ອນໂດຣນໃສ່ ຕາຍໝົດ ຕາຍນຳກັນຫັ້ນແຫຼະພວກນັ້ນນະ. ບໍ່ມີແນວສູ້ເລີຍນະ ມີແຕ່ໝູບໃນຂີ້ດິນຫັ້ນ ເຫັນບໍ່? ໝູບລົງດິນ ຫຼືວ່າຫາຊົນນຳປ່າຫຍ້າ ປານວ່າ ອັນ ກະຕ່າຍຫາລີ້ແລ້ວຈົ່ງກົ້ນໂພໂວໄວ້ຫັ້ນນະ ແບບນັ້ນແຫຼະ. ເປັນຕາຫົວໄດ໋ ລາງເທື່ອກໍໄດ້ ເບິ່ງໄປກໍຫົວໄປນຳເນາະພີ່ນ້ອງ. ແຕ່ວ່າມະນຸດ ໃນເມື່ອມັນຖືກທຳລາຍ ຫຼືຖືກຈັດການແບບນັ້ນ ເຮົາກໍສົງສານເວທະນາຜູ້ມັນຖືກຢູ່ ເພາະເຮົາກໍເປັນມະນຸດ. ແຕ່ວ່າເຮັດຈັ່ງໃດ ເຈົ້າໄປລຸກລານເຂົາ ນາຍເຈົ້າສັ່ງໄປເດ້. ແລ້ວອາວຸດທີ່ວ່າທະຫານຣັດເຊຍແຕກທັບນັ້ນ ມັນຫຼວງຫຼາຍໄພມາກ ເປັນເງິນມະຫາສານ ມີທຸກຊະນິດອາວຸດ. ລົດຄັນດີໆ ລົດຖັງຄັນດີໆ ກໍປະໄວ້ໃຫ້ພວກຢູເຄຣນເອົາມາຕໍ່ສູ້ຄືນ. ຄັນໃດມັນເປ່ເພ ເຂົາກໍໄປສ້ອມແປງມາ ເລີຍເພີ່ມຂຶ້ນເປັນໝື່ນເປັນແສນ ຫຼາຍເທົ່າພີ່ນ້ອງ. ອາວຸດຂອງເຂົາໄດ້ຫຼາຍ ປືນໃຫຍ່ ລົດຖັງ ລົດລຳລຽງພົນ ລົດປະຈັນບານ ເຂົາໄດ້ໝົດ. ປືນຕ້ານລົດຖັງ ອາວຸດມື ລູກລະເບີດທີ່ຍິງທາງໄກ ໄດ້ຫຼວງຫຼາຍໄພມາກ. ຢູເຄຣນໄດ້ ເຫັນບໍ່ພີ່ນ້ອງ? ດັ່ງນັ້ນຊາວຢູເຄຣນຈຶ່ງມີຄວາມຮຶກເຫີມ. ທະຫານຢູເຄຣນນັ້ນເປັນຄົນຮຶກເຫີມ, ແຕ່ທະຫານຣັດເຊຍນັ້ນເສຍຂວັນ. ເວລາຖືກທຳລາຍແລ້ວ ໂທຫາເຈົ້ານາຍມາເອົາ, ໂທຫາໝູ່ພວກມາຊ່ອຍ ກໍບໍ່ມີໃຜມາ. ຊ້ຳບໍ່ໜຳແລ່ນໜີປະກັນຊ້ຳ ຂ້າພະເຈົ້າເບິ່ງ ແລ່ນປົບປະກັນ ຫາມກັນໄປ ແລ້ວເຂົາຢ່ອນລະເບີດໃສ່ຈາກໂດຣນຫັ້ນນະ. ໂດຣນນ້ອຍໆ ແຕ່ມັນຢ່ອນລະເບີດໄດ້ຜົນ ພີ່ນ້ອງ.